ສະບາຍດີ, ມື້ນີ້ມາສານລາຍສາມ ມີດອກໄຂວ້ກຽງ, ດອກໄຂວ້ກຽງຢູ່ເຄິ່ງກາງເນາະ. ເອົາຕອກຕັ້ງມາວາງ 22 ເສັ້ນ ແລ້ວກໍຕອກສານອີກ 18 ເສັ້ນເນາະ. ມື້ນີ້ເລີ່ມສານເສັ້ນທີໜຶ່ງ, ຍົກໜຶ່ງຂ້າມສາມ, ຍົກສາມຂ້າມສາມ, ຍົກໜຶ່ງຂ້າມໜຶ່ງ, ຮອດເຄິ່ງກາງແລ້ວແມ່ນຍົກໜຶ່ງຂ້າມໜຶ່ງເນາະ. ຫຼັງຈາກນັ້ນກໍຍົກສາມຂ້າມສາມ ແລ້ວກໍຍົກສາມຂ້າມໜຶ່ງ. ນັ້ນເປັນເສັ້ນທີໜຶ່ງ. ອັນນີ້ເສັ້ນທີສອງ, ຂ້າມສາມ ຍົກສາມ, ແລ້ວກໍຂ້າມສາມ ຍົກສອງ, ຂ້າມສອງ ຍົກສາມ ແລະ ຂ້າມສາມ ຍົກສາມ. ເຮົາສານເລີ່ມແລກ ມັນຕອກມັນຈະຍ້າຍໄປຍ້າຍມາເນາະ, ມັນກໍສານຍາກໜ້ອຍໜຶ່ງ. ອັນນີ້ເສັ້ນທີສາມ, ຂ້າມສອງ ຍົກສາມ, ຂ້າມສາມ ຍົກສາມ, ຂ້າມສາມ ຍົກສາມ ໄປເລີຍ. ສຸດທ້າຍແມ່ນຂ້າມສາມ ຍົກສອງ. ບາດນີ້ເສັ້ນທີສີ່, ຂ້າມໜຶ່ງ ຍົກສາມ, ຂ້າມສາມ ຍົກສາມ, ຂ້າມໜຶ່ງ ຍົກໜຶ່ງ, ຂ້າມສາມ ຍົກສາມ, ສຸດທ້າຍຂ້າມສາມ ຍົກໜຶ່ງ. ປ່ຽນອອກເນາະ, ເສັ້ນມັນແຂງ, ເອົາຕອກເສັ້ນອ່ອນເຂົ້າໄປ. ເສັ້ນນີ້ມັນຈັດບໍ່ຢາກເຂົ້າ. ອັນນີ້ໄດ້ສີ່ເສັ້ນແລ້ວເນາະ. ບາດນີ້ເສັ້ນທີຫ້າ, ຍົກສາມ ຂ້າມສາມ, ຍົກສາມ ຂ້າມສອງ, ຍົກສອງ ຂ້າມສາມ ແລະ ຍົກສາມ ຂ້າມສາມ. ເສັ້ນທີຫົກ, ຍົກສອງ ຂ້າມສາມ, ຍົກສາມ ຂ້າມສາມ, ຍົກສາມ ຂ້າມສາມ, ຍົກສາມ ຂ້າມສາມ, ສຸດທ້າຍຂ້າມສອງ. ເສັ້ນທີເຈັດ, ຍົກໜຶ່ງ, ຍົກໜຶ່ງ ຂ້າມສາມ. ເສັ້ນທີເຈັດ ຍົກໜຶ່ງ ຂ້າມສາມ, ຍົກສາມ ຂ້າມສາມ. ຮອດເຄິ່ງກາງ ຍົກໜຶ່ງ ຂ້າມໜຶ່ງ. ຮອດເຄິ່ງກາງນີ້ ຍົກໜຶ່ງ ຂ້າມໜຶ່ງ. ຍົກໜຶ່ງ ຂ້າມສາມ, ຍົກສາມ ຂ້າມສາມ, ຍົກໜຶ່ງ ແລ້ວຂ້າມສາມ, ຍົກສາມ ຂ້າມສາມ, ແລ້ວມາຍົກໜຶ່ງ ຂ້າມໜຶ່ງ, ຍົກໜຶ່ງ ຂ້າມໜຶ່ງ ແລ້ວກໍຍົກສາມ ຂ້າມສາມ, ສຸດທ້າຍຍົກສາມ ຂ້າມໜຶ່ງ. ເປັນເສັ້ນທີເຈັດເນາະ. ເສັ້ນທີແປດ, ຂ້າມສາມ ຍົກສາມ, ຂ້າມສາມ ຍົກສອງ, ຂ້າມສອງ ຍົກສາມ ແລ້ວກໍຂ້າມສາມ ຍົກສາມ. ເສັ້ນທີເກົ້າ, ຂ້າມສອງ ຍົກສາມ, ຂ້າມສາມ ຍົກສາມ, ຂ້າມສາມ ຍົກສາມ ຕໍ່ໄປສຸດທ້າຍກໍຂ້າມສາມ ຍົກສອງ. ເສັ້ນທີ 10 ຍົກ ສອງຂ້າມສາມ ຍົກສາມຂ້າມສາມ ຍົກສອງສາກ່ອນເນາະ ຍົກສອງຂ້າມສາມ ແລ້ວກໍຍົກສາມຂ້າມສາມ ຕໍ່ມາກໍຍົກສາມຂ້າມສາມອີກ ຍົກສອງກ່ອນນີ້ເນາະ ແລ້ວຂ້າມສາມ ແລ້ວຍົກສາມຂ້າມສາມ ຍົກສາມຂ້າມສາມຕໍ່ໄປ ສຸດທ້າຍກໍແມ່ນຂ້າມສອງ. ເສັ້ນນີ້ມັນສານບໍ່ຢາກເຂົ້າເນາະ ປ່ຽນເສັ້ນໃໝ່. ຈັດເຂົ້າອີກໜ້ອຍໜຶ່ງເນາະ ເມື່ອໃດມັນຫ່າງເຮົາກໍຈັດເຂົ້າ. ອັນນີ້ເສັ້ນທີ 11 ເສັ້ນທີ 11 ນີ້ແມ່ນຍົກສາມຂ້າມສາມ ຍົກສາມຂ້າມສອງ ຍົກສອງຂ້າມສາມ ແລ້ວກໍຍົກສາມຂ້າມສາມ. ອັນນີ້ເສັ້ນທີ 12 ຂ້າມໜຶ່ງຍົກສາມ ຂ້າມສາມຍົກສາມ ຂ້າມໜຶ່ງຍົກໜຶ່ງຢູ່ເຄິ່ງກາງ ແລ້ວກໍມາຂ້າມສາມຍົກສາມ ຂ້າມສາມຍົກໜຶ່ງ. ເສັ້ນທີ 13 ຂ້າມສອງຍົກສາມ ຂ້າມສາມຍົກສາມ ຂ້າມສອງຍົກສາມ ແລ້ວກໍຂ້າມສາມຍົກສາມໄປເລີຍ ສຸດທ້າຍຂ້າມສາມຍົກສອງ. ເສັ້ນທີ 14 ຂ້າມສາມຍົກສາມ ຂ້າມສາມແລ້ວຍົກສາມ ຂ້າມສາມຍົກສອງ ນີ້ຂ້າມສອງຍົກສາມ ແລ້ວຂ້າມສາມຍົກສາມ. ເສັ້ນທີ 15 ຍົກໜຶ່ງຂ້າມສາມ ຍົກສາມຂ້າມສາມ ຍົກໜຶ່ງຂ້າມໜຶ່ງ ຍົກສາມຂ້າມສາມ ແລະ ຍົກສາມຂ້າມໜຶ່ງ. ເສັ້ນທີ 16 ຍົກສອງຂ້າມສາມ ຍົກສອງສາກ່ອນເນາະ ຍົກສອງຂ້າມສາມ ແລ້ວຍົກສາມຂ້າມສາມ ຍົກສາມຂ້າມສາມຕໍ່ໄປ ຈົນສຸດທ້າຍຍົກສາມຂ້າມສອງ. ເສັ້ນທີ 17 ເສັ້ນທີ 17 ນີ້ແມ່ນຍົກສາມຂ້າມສາມ ເສັ້ນທີ 17 ແມ່ນຍົກສາມຂ້າມສາມ ເລີ່ມຕົ້ນຍົກສາມຂ້າມສາມ ແລ້ວກໍຍົກສາມຂ້າມສອງ ຍົກສອງຂ້າມສາມ ແລະ ຍົກສາມຂ້າມສາມ. ອັນນີ້ເສັ້ນທີ 18 ຂ້າມໜຶ່ງຍົກສາມ ເສັ້ນທີ 18 ນີ້ຂ້າມໜຶ່ງຍົກສາມ ແລ້ວກໍຂ້າມສາມຍົກສາມ ແລ້ວຂ້າມໜຶ່ງຍົກໜຶ່ງ ແລ້ວຂ້າມສາມຍົກສາມ ສຸດທ້າຍຂ້າມສາມຍົກໜຶ່ງ. ໝົດເນາະ ເຮົາເອົາພຽງແຕ່ 18 ເສັ້ນສ່ຳນີ້ ແປດເສັ້ນສ່ຳນີ້ກໍພໍເນາະ. ອັນນີ້ເຮົາເບິ່ງໄດ້ລາຍຂອງມັນແລ້ວເນາະ ເປັນລາຍສາມໄຂວ້ກຽງ ມີດອກໄຂວ້ກຽງກັນຢູ່ທາງໃນແບບນີ້ ໃສ່ຕອກສານ 18 ເສັ້ນ ຕອກຕັ້ງລະແມ່ນ 22 ເສັ້ນ ຈະໄດ້ລາຍອອກມາແບບນີ້ພີ່ນ້ອງ.